ມາແວະເບິ່ງຕະຫຼາດນ້ອຍທຸກຄົນ ແຄມທາງ. ໂອ້ຍ ຄັກ ມີແຕ່ອາຫານການກິນແບບບ້ານໆເນາະ. ບໍ່ແມ່ນມົດທີ່ວ່າມົດສົມຫັ້ນນະ ມັນຈະເປັນມົດດຳນີ້ເນາະ. ໄດ້ຂາຍດີບໍ່ຜູ້ສາວ? ທຳມະດາ. ຂາຍໝາກແຕງຫວາ? ສະບາຍດີຍາມເຊົ້າທຸກຄົນ. ມື້ນີ້ກໍຄືວັນທີ 28 ເດືອນ 3 ເນາະ. ກະບ່າວຊຽງກະຈະເດີນທາງແຕ່ເມືອງຊຳໃຕ້ເນາະ ຫຼືວ່າເມືອງຊຳເຕີຍລະ ແລ້ວກໍຈະເລາະທ່ຽວຊົມເບິ່ງບັນຍາກາດທາງແຂວງຫົວພັນ ນັ້ນກໍຄືທາງເມືອງວຽງໄຊ ຊຳເໜືອເນາະ ແລ້ວກໍຈະເລາະຖ່າຍຄລິບ FC ໄດ້ເບິ່ງໄດ້ຊົມເນາະ. ມື້ນີ້ເຮົາກໍຈະເດີນທາງໄດ້ທຸກຄົນ ກະຂີ່ລົດຈັກໄປເນາະ ຂີ່ລົດຈັກໄປ ແລ້ວກໍຈະໄດ້ເຫັນຫຼາຍສິ່ງຫຼາຍຢ່າງເນາະ ກັບການເດີນທາງນີ້ແຫຼະທຸກຄົນ. ເປັນແນວໃດນັ້ນເຮົາກໍເດີນທາງໄປນຳກັນເດີທຸກຄົນ. ແລ້ວກໍຢ່າລືມເດີທຸກຄົນ ກົດຕິດຕາມຊ່ອງບ່າວຊຽງເອົາໄວ້ເດີ. ບ່າວຊຽງຈະພາເລາະທ່ຽວຊົມເບິ່ງບັນຍາກາດນີ້ແຫຼະ ທົ່ວແຂວງຫົວພັນເນາະ. ກໍຈະເຫັນຫຼາຍສິ່ງຫຼາຍຢ່າງ ເປັນຕົ້ນກໍວິຖີຊີວິດເນາະ ໃນເຂດຊົນນະບົດບໍ່ຊີ້ນະ. ເອົາ ຕິດຕາມຊົມໄປນຳກັນ ທ່ຽວຊົມເບິ່ງບັນຍາກາດເນາະ. ບ້ານຄໍເນາະ ນີ້ກໍຄືບ້ານຄໍ ອອກຈາກຕົວເມືອງເລີຍໄດ໋ທຸກຄົນ. ໄລຍະທາງນີ້ເດີນທາງແຕ່ເມືອງຊຳໃຕ້ຮອດເມືອງຊຳເໜືອນີ້ ກະໄລຍະທາງນີ້ກະຢູ່ທີ່ 144 ກິໂລເນາະ 144 ກິໂລ ຫຼືວ່າ 144 ຫຼັກ. ແລ້ວກະເບິ່ງທາງທີ່ເຮົາຈະເດີນນັ້ນກະເປັນແນວໃດ ກະຕິດຕາມເບິ່ງວ່າ ໄລຍະຊ່ວງນີ້ນະ ສາຍທາງຕາມຊຳເຕີຊຳເໜືອນະ ທາງດີບໍ່ ງາມບໍ່ຊີ້ເນາະ. ເບິ່ງໄປນຳກັນເດີທຸກຄົນເດີ. ບ່າວຊຽງຄິດວ່າມື້ນີ້ເນາະ ບ່າວຊຽງກໍຈະໄປນອນພັກຢູ່ທີ່ເມືອງວຽງໄຊເດີ. ຈຸດໝາຍປາຍທາງຂອງເຮົາກໍຄືເມືອງວຽງໄຊເນາະ. ອາກາດຊ່ວງນີ້ກະມືດໆມົວໆເນາະ ເພາະມີຄວັນໄຟບໍ ຫຼືວ່າແນວໃດເນາະ. ຍາມນີ້ກະທົ່ວປະເທດເລີຍກໍວ່າໄດ້ເນາະ ເປັນສີແບບນີ້. ທີ່ນີ້ກໍຄືບໍລິສັດ DLB ເນາະ ລາວໄມນິງຈຳກັດ ເປັນບໍລິສັດຂຸດຄົ້ນເນາະ ຂຸດຄົ້ນຫີນມາໂບນີ້ເນາະ ທາງນີ້ນະ ທາງຊ້າຍມື ຢູ່ເມືອງຊຳໃຕ້ ຫຼືວ່າເມືອງກວັດເຮົານີ້ກະມີຫຼາຍບໍລິສັດເດ້ ກຽມມາປະກອບອາຊີບເນາະ ໂຮງການຂຸດຄົ້ນແຮ່ທາດ ແລ້ວກໍບໍລິສັດຫຍັງຕ່າງໆແຫຼະ ທີ່ບ່າວຊຽງໄປເມືອງກວັດມື້ກ່ອນຫັ້ນນະ ໄປຊອກເຊົ່າບ່ອນນອນ ຫຼືວ່າບ້ານພັກ ກໍບໍ່ມີເລີຍເນາະ. ຖາມເຂົາເຈົ້າວ່າມີແຂກຄົນຈີນ ຄົນຫວຽດ ຄົນຕ່າງປະເທດ ມາກຽມລົງທຶນເຮັດ ເປີດບໍລິສັດຂຸດຄົ້ນແຮ່ຫາຍາກເນາະ ປະມານນີ້ ຢູ່ທາງເມືອງກວັດນັ້ນແຫຼະ. ສະນັ້ນສະແດງວ່າເນາະ ໃນເມືອງຊຳໃຕ້ ແລ້ວກໍເມືອງກວັດໃນຊ່ວງໄລຍະນີ້ນີ້ ຍອມຮັບວ່າມີຄົນທີ່ເຂົ້າມາລົງທຶນຫຼາຍເນາະ. ເຮົາເຫັນຕົວຈິງເລີຍເນາະ ເຮົາຈະເຫັນຕົວຈິງເລີຍ. ທາງຊ້າຍມືເຮົານີ້ແມ່ນບໍລິສັດສຳປະທານໝົດເລີຍນະ. ເຂດນີ້ເຂົາເຈົ້າຈະຂຸດຄົ້ນແຮ່ທາດ ບໍ່ຫີນ ບໍ່ຫຍັງຕ່າງໆແຫຼະ ເຮົາກໍບໍ່ຮູ້ເລີຍເນາະ. ເຮົາກໍກຽມຈະອອກຈາກຕົວເມືອງເນາະ ອວຍພອນທ່ານ ເດີນທາງໂຊກດີ. ສາຍນ້ຳຊຳ ສາຍນ້ຳຊຳນີ້ກໍນ້ຳໃສເດີ ຍາມນີ້ນ້ຳໃສແຮງ ເພາະວ່າເຂົາເຈົ້າປ່ອຍເຂື່ອນຢູ່ທີ່ເມືອງຄັນຫັ້ນນະ ປ່ອຍເຂື່ອນ ເຂົາເຈົ້າໃຊ້ໄຟຟ້າປົກກະຕິແລ້ວເດ້ຍາມນີ້ເນາະ ເຮັດໃຫ້ນ້ຳຊຳນີ້ມາສະເໝີເນາະ ມາສະໝ່ຳສະເໝີ. ງົວຄວາຍບ້ານເຮົານີ້ ເຂົາຈະປ່ອຍຕາມທຳມະຊາດເລີຍເນາະ ຍາມແລງກໍບໍ່ມັດ ບໍ່ມັດບໍ່ແລງແຫຼະ ເພາະວ່າເຂດເຮົານີ້ຍັງເປັນເຂດນອກ ແລ້ວກໍບໍ່ມີວ່າຄົນຈະລັກເອົາຫັ້ນນະເນາະ ມີແຕ່ປະຕາມທຳມະຊາດແຫຼະ. ຊ່ວງໄລຍະນີ້ເປັນຊ່ວງທີ່ເຂົາເຈົ້າເລີ່ມເຂົ້າສູ່ລະດູການເຮັດວຽກເນາະ ທາງໄຮ່ທາງສວນບໍ ນີ້ແຄວໄຮ່ແຄວສວນບໍ ກໍຄືພໍ່ແມ່ປະຊາຊົນຢູ່ເຂດຊົນນະບົດນີ້ແຫຼະເນາະ. ບ້ານພຽງໂຮມເນາະ ບ້ານພຽງໂຮມ. ໂອ້ ບ້ານນີ້ຜູ້ສາວງາມເດີບ້ານນີ້ ບ້ານພຽງໂຮມມີຜູ້ສາວງາມຫຼາຍບ້ານ. ໂອ້ ມີລາຍຮັບຫຼາຍເດີ ບ້ານພຽງໂຮມນີ້ເດ້. ຂາຍມັນຕົ້ນບໍ່ນີ້? ເປົາມັນຕົ້ນເນາະ ນີ້ເນາະ ຄືສິນຄ້າຂອງເຂົາເຈົ້າເດ້. ເມືອງຊຳໃຕ້ນີ້ກະມີການພັດທະນາຫຼາຍຂຶ້ນທຸກຄົນ ເປັນຕົ້ນວ່າເບິ່ງສິນຄ້າ ປີນີ້ສົ່ງມັນຕົ້ນອອກສູ່ຫວຽດນາມ ໂອ້ ຫຼາຍຮ້ອຍໂຕນເລີຍກໍວ່າໄດ້ລະເນາະ ເຫັນເຂົາແກ່ອອກຫັ້ນນະ ບໍ່ວ່າສາລີບໍ ມັນຕົ້ນບໍ. ຊ່ວງໄລຍະນີ້ກໍຄືມັນຕົ້ນນີ້ແຫຼະ ມັນຕົ້ນມັນອອກຕະຫຼອດເລີຍເນາະ ຊ່ວງນີ້ກຳລັງເປັນທີ່ນິຍົມ ຂາຍໃນໄລຍະນີ້ເລີຍເນາະ. ເຂດນີ້ກໍເປັນເຂດຊຸມຊົນໜຶ່ງເນາະ ເຂດນີ້ກໍເປັນເຂດທີ່ມີໂຮງຮຽນໄດ໋ ເປັນຈຸດເຍີເລີຍ ເຂດພຽງຖິ່ນເນາະ. ແຖວນີ້ກໍເປັນໂຮງຮຽນພັນຊຳ ຮຽນພັນຊຳ ມສ ພັນຊຳເນາະ. ກໍມີຮ້ານໂທລະສັບເດ້. ໂອ້ ກຳລັງພັດທະນາໃນຈຸດນີ້ ຈຸດນີ້ເປັນຈຸດທີ່ກຳລັງພັດທະນາເນາະ. ບ້ານພຽງຖິ່ນເນາະ ແຖວນີ້. ໂອ້ ເສັ້ນທາງເນາະ ທີ່ນ້ຳເຊາະເຈື່ອນເຂົ້າມາ ເຂົ້າມາແຮງເລີຍແຫຼະທີນີ້. ໃນນ້ຳຊຳເຂົ້າມາຮອດລຸ່ມພີ້. ຖ້າບໍ່ສ້ອມນີ້ ຢ້ານແຕ່ນ້ຳເຊາະເຂົ້າມາຮອດທາງພີ້ເລີຍແຫຼະເນາະ. ໂອ້ໂທ້ ເນື່ອງຈາກຝົນຕົກເນາະ ຝົນຕົກນ້ຳລົງແຮງ. ເຂດນີ້ກໍຄືເຂດບ້ານເມືອງຂັນເນາະ ບ້ານເມືອງຂັນ ເຂົາເຈົ້າກໍປູກໝາກແຕງລະດູແລ້ງເດ້. ທົ່ງນາເຂົາທາງຂວາມືນີ້ ເຂົາປູກໝາກແຕງຫຼາຍເດ້ ບ້ານເມືອງຂັນເນາະ. ບ້ານຂັນ ເຮືອນເຂົາເຈົ້າຕັ້ງຢູ່ທາງລຸ່ມນີ້ເດ້ ທາງຂວາມືນີ້. ທາງໜ້າເຮົານີ້ກໍຈະມີຫົວຈັກໄຟຟ້າເນາະ ທີ່ເຂົາເຈົ້າເຈາະອຸໂມງອອກມາ. ຕອນນີ້ເຂົາເຈົ້າກໍປ່ອຍນ້ຳຊຳອອກມາໃສ່ຈັກເນາະ ກໍໃຊ້ໄຟຟ້າໄດ້ແລ້ວໄດ໋ນີ້. ທາງໜ້າຄືໄຟຟ້ານ້ຳຊຳ ນ້ຳຊຳ 2 ເນາະ. ໂອ້ ອ້ ປ່ອຍນ້ຳອອກມາປົກກະຕິແລ້ວເນາະ. ເຮືອນໄຟຟ້າເນາະ. ນີ້ກໍຄືບ້ານຊົນເຜົ່າມົ້ງເນາະ ທີ່ຢູ່ຕິດກັບໄຟຟ້ານີ້ເລີຍເນາະ ຫົວຈັກໄຟຟ້ານີ້. ທີ່ຈິງແລ້ວເຂົາເຈົ້າກໍຈັດສັນໃຫ້ໄປຕັ້ງຢູ່ທາງນັ້ນໝົດແລ້ວ ທາງອັນ ທາງມີດິນຈັດສັນ ແຕ່ວ່າຍັງຈຸໜຶ່ງເນາະ ຍັງຫຼາຍຄອບຄົວຢູ່ ທີ່ຍັງບໍ່ທັນຍົກຍ້າຍຫັ້ນນະ. ເຂົາເຈົ້າກໍຍັງອາໄສຢູ່ເຂດນີ້ແຫຼະ. ກະບໍ່ເຂົ້າໃຈນຳເຂົາເລີຍເນາະວ່າ ເພາະວ່າເຂົາຈັດໃຫ້ຢູ່ທາງທົ່ງນາ ຢູ່ທາງນັ້ນນີ້ນະ ເປັນບ່ອນຈັດສັນບ້ານໃໝ່ ແຕ່ເຂົາກໍບໍ່ຍ້າຍນະເນາະ ມີຈຸໜຶ່ງກໍບໍ່ຍ້າຍເນາະ ກໍຍັງສ່ວນໜ້ອຍໜຶ່ງເນາະ. ເພິ່ນຊື່ບ້ານພຽງເມີເນາະ ຫຼືວ່າບ້ານພຽງໃໝ່ນັ້ນແຫຼະ. ບ້ານຈັດສັນຢູ່ທາງເໜືອນີ້ເນາະ ທາງຂວາມືເຮົາ. ນ້ຳໂສ້ຍເນາະ ຈະເປັນບ່ອນພັກເຊົາ ກິນເຂົ້າກິນນ້ຳ ແລ້ວກໍພັກລົດເນາະ ລົດຈະຮ້ອນແຮງເດ້. ມາແວະຮ້ານໜ້ອຍໜຶ່ງເນາະ ເຂົາເຈົ້າກະລົດເມຈະເດີນທາງໄປຊຳເໜືອ ກໍມາແວະນີ້ແຫຼະ. ໄປຄືເລີຍ ໄປວຽງ ໄປເລີຍວຽງ ໄປຢາມ ອໍ ຢາມພໍ່ຢາມແມ່ພີ່ນ້ອງເນາະ. ໂອ້ ຫຼາຍຄົນສົມຄວນເນາະ. ບັດນີ້ເຮົາກໍກຽມຈະເດີນທາງຕໍ່ແລ້ວທຸກຄົນເນາະ. ປ້າ ຍາມນີ້ກໍມີໝາກແຕງອ່ອນຂາຍແລ້ວເນາະ. ໂລໜຶ່ງປານໃດ? ໂລໜຶ່ງ 15,000 ໂລໜຶ່ງ 15,000. ເຂດນີ້ເຂົາເຈົ້າປູກໝາກແຕງຫຼາຍໄດ໋ເນາະ ເຂດນີ້ເນາະ. ນ້ຳໂສ້ຍເທົ່ານີ້ກໍພັດທະນາຫຼາຍແລ້ວເນາະ ຕັ້ງເຮືອນຂຶ້ນ. ໂອ້ ມີຮອດບ້ານພັກໃນເຂດນີ້ເນາະ ບ້ານພັກກໍມີ. ເຂດນີ້ນີ້ເຂົາເຈົ້າປູກພືດລະດູແລ້ງນີ້ຫຼາຍທີ່ສຸດເລີຍແຫຼະ ເປັນຕົ້ນເຮັດນາແຊງບໍ່ນີ້ ທົ່ງນາເຂົາເຈົ້າຂຽວເລີຍ. ປ້າ ງາມແທ້ ງາມອີ່ຫຼີເລີຍທຸກຄົນ. ໂອ້ ງາມເລີຍເນາະ. ນ້ຳໂສ້ຍ ໂອ້ ນາແຊງກໍຫຼາຍ. ທາງມາມື້ນີ້ກໍຮອດສາມແຍກໄປທາງນາແມວເນາະ ອອກສູ່ຊາຍແດນຫວຽດທຸກຄົນ. ຢູ່ທາງລຸ່ມນີ້ ທາງຊ້າຍມືນີ້ກໍເປັນເມືອງເຫຼັກເນາະ ເມືອງເຫຼັກ ຫຼືວ່າບໍລິສັດຂຸດຄົ້ນແຮ່ເນາະ ແຮ່ເຫຼັກ ທີ່ວ່າສົ່ງອອກສູ່ປະເທດຫວຽດນາມເນາະ. ແຮ່ເຫຼັກເນາະ. ໂອ້ ຂຸດເປັນປ້ອມເປັນປ້ອມມາເລີຍທາງນັ້ນ ປ້ອມຟູເນາະ. ສົ່ງອອກສູ່ປະເທດຫວຽດນາມ. ຊຳເໜືອນາແມວ. ອອກສູ່ນາແມວ ແມ່ນໄປທາງຂວາເນາະ, ລ້ຽວຊ້າຍແມ່ນຂຶ້ນເມືອຊຳເໜືອ. ຕອນນີ້ເຮົາກະເດີນທາງມາຮອດເຂດປູນເນາະ, ເອີ້ນເຂດປູນ. ຊຳເໜືອຍັງ 72 ຫຼັກເນາະ. ບ້ານປູນໃໝ່ເນາະ, ບ້ານປູນໃໝ່. ບ້ານທ້ອງງາຍັງ 1.4 ກິໂລເນາະ, ມີໂອກາດຈະໄປແວະ. ໂອ້ ມີເຮືອນພັກແລ້ວທີ່ນີ້. ໂອ້ ນານໄດ້ມານະ, ເບິ່ງການພັດທະນາກໍຄືວ່າໄວໄປເນາະ ເຂດນີ້. ໂອ້ ມີສາຍນ້ຳເນາະ, ສາຍນ້ຳທາງຂວາມື. ໂອ້ ທົ່ງນາແຊງງາມແທ້ເນາະ, ເຂດບ້ານປູນໃໝ່ ມີນາແຊງຫຼາຍທຸກຄົນ, ເພາະວ່າຊ່ວງນີ້ກໍເປັນຊ່ວງທີ່ຂຽວງາມເນາະ ນາແຊງເຂົາ. ມາແວະເບິ່ງຕະຫຼາດນ້ອຍທຸກຄົນ ແຄມທາງ. ໂອ້ຍ ຄັກ ມີແຕ່ອາຫານການກິນແບບບ້ານໆເນາະ. ແມ່ນມາຂາຍເດີນັ້ນນະ? ໝົດໄຮ່ ໝົດໄຮ່ ໄປຕ່ອຍເອງຫວາ? ໄປຕ່ອຍ. ໂອ້ ໄດ້ເອເນາະ. ຕະຫຼາດນ້ອຍແຄມທາງ ຄັກເລີຍເນາະ. ກໍເປັນອາຫານແບບບ້ານໆ ອັນນີ້ແຫຼະເນາະ. ໝາກກ້ວຍນີ້ບີໜຶ່ງເທົ່າໃດ ໝາກກ້ວຍນີ້? ບີ 7000 ກວ່າ ເອົາໄປ. ບີໜຶ່ງ 7000. ອໍ ເຂົາຂາຍ 10 ເຂົາຂາຍ 10. ອັນນີ້ຂາຍອອກ. ກໍບໍ່ມີຫວາ ມັນໄປ 10000. ເອົາໄປ ສາມບີ ສາມບີ 20000. ບໍ່ ບໍ່ເອົາເອ ເອົານ້ອຍ ເຮົາເອົານ້ອຍໆເນາະ. ກິນບໍ່ໝົດໄອດຽວເນາະ. ນີ້ບີ 7000 ແມ່ນບໍ່? ແມ່ນ. ອໍ ຕະຫຼາດນ້ອຍແຄມທາງທຸກຄົນ ມີແຕ່ອາຫານການກິນແບບບ້ານໆ ນີ້ແຫຼະ. ມຶງເລາະໄປໜ້ອຍໜຶ່ງ ຈະເອົານຳເດີ. ບໍ່ມີເຄື່ອງຊ້ອນເດ້ເນາະ ຍາມນີ້ເນາະ. ນີ້ງາມໆ ອະ. ອໍ ບີເຍີເນາະ ບີເຍີງາມ ເອົານີ້ 10000 ເນາະ. ບີເຍີໆ 10000 ເນາະ. ຊື່ໃຈເນາະ. ໜ້ອຍໜຶ່ງມາຈະເອົາ ມີໄຂ່ມົດເນາະ ໄຂ່ມົດໄຮ່ເດີ. ອັນນີ້ຈະເປັນມົດດຳເນາະ ບໍ່ແມ່ນມົດທີ່ວ່າມົດສົມຫັ້ນນະ ມັນຈະເປັນມົດດຳນີ້ເນາະ. ມົດໄຮ່ ເອີ້ນມົດໄຮ່. ຖ້ວຍໜຶ່ງຂາຍເທົ່າໃດນະ? ຖ້ວຍໜຶ່ງ 25000. ໂອ້ ໄປເອາະເສື້ອໄຂ່ນີ້ເນາະ. ເສື້ອໄຂ່ ເຂົາເອີ້ນເສື້ອໝອກ. ເຮັດໝອກເຮັດເລີຍກໍແຊບເນາະ. ໂອ້ ໝາກກ້ວຍ ໝາກກ້ວຍຫຼາຍຊ່ວງນີ້. ນີ້ມີຜູ້ສາວເດ້ມາຂາຍທາງນີ້. ໄດ້ຂາຍດີບໍ່ຜູ້ສາວ? ທຳມະດາ. ຂາຍໝາກແຕງຫວາ? ກ່ອງໜຶ່ງເທົ່າໃດ? ໂລ 15000. ໂລໜຶ່ງ 15000. ສາມໜ່ວຍໄດ້ໂລບໍ່? ໄດ້. ອັນນີ້ໄດ້ໂລໜຶ່ງບໍ່? ອັນນີ້ໄດ້ໂລໜຶ່ງຫວາ? ຈະຊື້ຊ່ອຍຜູ້ສາວເນາະ. ຊື່ໃດເລີ ນ້ອງຊື່ໃດເລີ? ນ້ອງສາຍ. ຮຽນຢູ່ກັນເລີ? ຮຽນຢູ່ພູເໜືອ. ໂຮງ ມຊ ພູເໜືອບໍ່? ມ ເລີລະ? ມ 3. ມ 3. ອໍ ທ່ຽວໄປຫວາ? ມາ ຊ່ວຍນ້ອງກ່ອງໜຶ່ງເນາະ. ຈັກພັນ? 15000 ບໍ່? ເອົາກ່ອງໜຶ່ງເນາະ. ຊ່ວຍນ້ອງສາຍ. ນ້ອງຊາຍນີ້ເລີກຮຽນ ແລ້ວມາຂາຍໝາກແຕງ. ປູກເອງບໍ່ນ້ອງ? ແມ່ນ. ຍາມແລ້ງນີ້ໄປເຊີນ້ຳໝາກແຕງແມ່ນບໍ່? ປູກຢູ່ກະເລີ ທາງຫຼັງນີ້ຫວາ? ເນາະ ມັນເນາະ ເປັນແມ່ຄ້າແລະຮຽນໄດ້ແມ່ນບໍ່? ເອົາ ຂອບໃຈເດີ ຂອບໃຈຫຼາຍໆເດີນ້ອງຊາຍ. ຊື່ຊາຍແຕ່ຜູ້ຍິງເນາະ. ບາຍບາຍ ບາຍບາຍເດີ. ຜູ້ຍິງແຕ່ວ່າຊື່ຊາຍເນາະ. ກິນເຂົ້າຍາມແມ່ລູກ. ເຈົ້າ ເຈົ້າ ເອົາເລີຍ ເອົາເລີຍ ກິນເລີຍ. ພໍ່ລູກບໍ່ມີບ່ອນແຕ່ງກິນ ຊື້ໝົດໄຮ່ເພິ່ນວ່າເນາະ. ແມ່ຍັງຊື້ສວຍມາກຸຍນີ້ນີ້ ເອົາໄປບໍ່ລອດ ໜັກແລ້ວແມ່. ເອົາໄປຫຼຽວ ເດີນທາງໄກ. ໝາກແຕງນີ້ໄປກິນທາງ. ມາແວະເດີທຸກຄົນ ຕະຫຼາດນ້ອຍຢູ່ທີ່ບ້ານເດີກີ້ນີ້ ບ້ານພຸນເໜືອ ບ້ານພຸນ ພຸນກາງ ບ້ານພຸນກາງເດີ. ໄປແວະຢູ່ພູເໜືອບໍ່ມີເດ້ເນາະ ພູເໜືອບໍ່ມີແລ້ວ. ເອົາ ທຸກຄົນ ຕອນນີ້ເຮົາກໍກຽມຈະເດີນທາງຕໍ່ເນາະ ເດີນທາງຕໍ່ອີກລະ. ນີ້ເປັນເຂດເມືອງພູນເນາະ ເມືອງພູນ ເມືອງວຽງໄຊ ແຂວງຫົວພັນ. ເຂດນີ້ເຂົາເຈົ້າມີການປູກພືດລະດູແລ້ງເນາະ ເປັນຕົ້ນວ່າໝາກແຕງບໍ ສາລີບໍ ຈັ່ງຊີ້ ຫຼາຍໆແນວເນາະ ເຂົາຈະມີເຄື່ອງຂາຍວ່າຊັ້ນຊະເນາະ. ເຂົາປູກນີ້ ຜູ້ເຫຼືອກໍປູກໝົດເລີຍ ປູກໝາກແຕງເນາະ ບໍ່ວ່າໝາກແຕງເຂົາ ໝາກແຕງໂມບໍ ປູກຕາມທົ່ງນານະ. ເຂົາເຈົ້າລຸມັນເນາະ ເຂດນີ້ເຂົາເຈົ້າລຸມັນ. ນາແຊງກະເຮັດເດ້ເຂດນີ້ ນາແຊງກະເຮັດເນາະ ນາແຊງບໍ ປູກໝາກແຕງບໍນີ້. ໂອ້ ທາງນີ້ນາແຊງນີ້ ທາງຊ້າຍມື ທົ່ງນາເຂົາຈະຂຽວຕະຫຼອດປີເລີຍກໍວ່າໄດ້ເນາະ. ເຂດເມືອງກາງເນາະ ເຂດເມືອງກາງ. ບັນຍາກາດຕອນນີ້ກະເປັນຕອນທ່ຽງເນາະ ຕອນທ່ຽງ ອາກາດກະບໍ່ໄດ້ຮ້ອນແຮງເດ້ ແດດຢູ່ ແຕ່ວ່າເຮົາຂັບລົດໄປກະເຢັນໆທຳມະດານີ້ນະ. ເມືອງວຽງໄຊເນາະ. ເຂດເມືອງກາງ ມີກາງທາດ ກາງມົງເນາະ ມີຫຼາຍໆກາງແຫຼະ ຊື່ບ້ານແຖວນີ້. ໂອ້ ມີແຈເດ້ ເພິ່ນນັ້ນ ສາເຫັນເຂົາຂາຍຢູ່ທາງນັ້ນເມື່ອກີ້ ເຂົາມີຊື່ມີສຽງ ແລ້ວກໍມີເປັນທີ່ນິຍົມວ່າ ສາເມືອງກາງ ເຂົາວ່າເນາະ ເຂົາຂາຍສາເນາະ ຫຼືວ່າແຈ ປູກຫຼາຍໄດ໋ເຂດນີ້. ນີ້ກໍຄືບ້ານກາງເມືອງເນາະ ບ້ານກາງເມືອງ ທີ່ເປັນກາງ ກາງມົງ ກາງທາດ ອັນນີ້ກາງເມືອງ. ເຂື່ອນໄຟຟ້ານ້ຳຊິມເນາະ 2 ກິໂລ ລ້ຽວຂວານີ້ແຫຼະເນາະ ໄປຫາເຂື່ອນໄຟຟ້ານ້ຳຊິມ. ຢູ່ແຂວງຫົວພັນອັນນີ້ກໍມີຫຼາຍໆເຂື່ອນເລີຍເດີທຸກຄົນ. ເຂົາຈະເອົານ້ຳເຂົ້ານາໄດ້ເຂດນີ້ ແລ້ວກໍກຽມເຂົ້າສູ່ລະດູການຕົກກ້າແລ້ວເນາະ. ເພາະວ່າເຂດນີ້ເຂົາເຈົ້າຈະເຮັດນາໄວກວ່າເຂດເມືອງຊຳໃຕ້ເຮົານະ. ເຂົາເຈົ້າຫວ່ານກ້າກ່ອນບຸນສົງການນະ ເຂດນີ້ເນາະ ເຂົາຈະດຳນາໄວເນາະ. ຕອນນີ້ເຮົາກໍເດີນທາງມາຮອດທີ່ເມືອງວຽງໄຊ ແຂວງຫົວພັນເນາະ. ໃຊ້ເວລາການເດີນທາງແຕ່ເມືອງຊຳໃຕ້ມານີ້ກໍ 3 ຊົ່ວໂມງປາຍເນາະ, 3 ຊົ່ວໂມງປາຍແລ້ວກໍມາຮອດແລ້ວເນາະ. ເຮົາກໍຈະໄປແວະພັກຢູ່ທີ່ເມືອງວຽງໄຊນີ້ກ່ອນເນາະ ເພື່ອຈະໄດ້ຊົມບັນຍາກາດ ແລ້ວກໍທ່ຽວຕົວເມືອງວຽງໄຊນີ້ກ່ອນເນາະ. ເອກຄົນເດີນທາງກະຢູ່ທາງອັນເສົາຫ້ອງປະໄວ້ຖ້ານະເນາະ, ຖ້າເບົາສຽງຢູ່ທາງນີ້ນະ. ໂອ້ ເມືອງວຽງໄຊ ຮອດແລ້ວເດີ. ເພາະວ່າການຂັບຂີ່ເຮົາກໍຄ່ອຍມາແດ່ເນາະ, ຄ່ອຍມາ ບໍ່ໄດ້ຂັບໄວ. ເມືອງວຽງໄຊກໍເປັນເມືອງປະຫວັດສາດເນາະ, ເມືອງປະຫວັດສາດ. ຖ້າມີໂອກາດວ່າງໆ ບ່າວສຽງຈະເລາະທ່ຽວຖ້ຳເນາະ, ທ່ຽວຖ້ຳທ່ານຜູ້ນຳ. ນີ້ກໍຄືຕົວເມືອງຂອງເມືອງວຽງໄຊເດີ. ອ້າວ ຊອກບ່ອນພັກກ່ອນເນາະ. ຄລິບນີ້ຈະຈົບສ່ຳນີ້ກ່ອນເດີ.